ບ້ານນາສອມ ເພິ່ນລົງຢາງຮອງພື້ນແລ້ວເນາະ. ຜູ້ທີ່ເຂົາເຈົ້າຮັບເໝົາ ເຂົາເຈົ້າວ່າເຮັດມາຮອດບ້ານນາຂະໜາຍເນາະ. ສະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນເນາະ. ຕອນນີ້ບ່າວສອນຢູ່ທີ່ບ້ານເຄືອເຂົາກາດ ໂຕເມືອງໄຊບູລີ ແຂວງສະຫວັນນະເຂດ. ຄລິບນີ້ຊິພາພີ່ນ້ອງເຮົາໄປເລາະ ໄປອັບເດດເບິ່ງຖະໜົນຫົນທາງເພິ່ນກຳລັງສ້າງທາງໃໝ່ເນາະ ປູຢາງ ຈາກເຄືອເຂົາກາດຫາບ້ານຍາງຄຳ ເປັນໂຄງການໃຫຍ່ພີ່ນ້ອງເອີຍເນາະ. ພີ່ນ້ອງທາງບ້ານນາສອມ ແລ້ວກໍບ້ານຍາງຄຳ ໄດ້ທາງປູຢາງແລ້ວເນາະ. ບໍ່ແນ່ໃຈວ່າເພິ່ນຊິເຮັດຮອດໃສ ຍັງບໍ່ມີຂໍ້ມູນລະອຽດ ຫຼືວ່າຮອດໜອງເຮືອທອງບໍ ກໍຍັງບໍ່ແນ່ໃຈພີ່ນ້ອງ. ກໍໄດ້ຍິນຂ່າວວ່າເສັ້ນທາງຈາກບ້ານເຄືອເຂົາກາດເນາະ ໄປຫາບ້ານໝາກນາວ ດົງພ້າວ ກໍຊິປູຄືກັນເນາະ. ຈັກແມ່ນແທ້ບໍ່ພີ່ນ້ອງ ກໍຊິປູໄປຮອດສົມສະອາດເນາະ. ລໍຕິດຕາມໄປນຳກັນເນາະ. ແຕ່ວ່າມື້ນີ້ເຮົາໄປເບິ່ງ ໄປອັບເດດເບິ່ງເພິ່ນປູຢາງໄປທາງບ້ານຍາງຄຳກ່ອນ ເມືອງໃໝ່ໄຊບູລີ ຄົນທ້ອງຖິ່ນເຂົາເຈົ້າມັກເອີ້ນແບບນີ້ ເພາະວ່າເພິ່ນຍ້າຍຕົວເມືອງຈາກແກ້ງຂະເບົາ ມາຢູ່ບ້ານເຄືອເຂົາກາດ. ເຂດນີ້ເໝາະສົມ ເພາະວ່າເປັນຈຸດສູນກາງ ເປັນຈຸດສູນກາງຂອງເມືອງເນາະ. ໃກ້ກັບບ້ານນາແດງ ສີໄຄ ບ້ານເວີນ ບ້ານກາງເນາະ ຫຼືວ່າບ້ານອື່ນໆອີກ. ທາງລ້ຽວຂວາຢູ່ບ່ອນນີ້ພີ່ນ້ອງ ເກດທາງສຳເລັດຮຽບຮ້ອຍ ລໍຖ້າແຕ່ລົງຢາງຮອງພື້ນ. ແຕ່ວ່າເພິ່ນລົງຢາງ ເລີ່ມລົງຢາງຕັ້ງແຕ່ເຂດບ້ານຍາງຄຳຂຶ້ນມາເນາະ. ດີໃຈນຳພີ່ນ້ອງຊາວບ້ານນາສອມ ຍາງຄຳ. ບາງຄົນກໍວ່າເຂົາເຈົ້າຊິປູໄປຮອດພຸ້ນ ຮອດທ່າຂອກທ່າຂາມພຸ້ນ ເພາະວ່າທາງເສັ້ນນີ້ມັນສອດໄປໃສ່ບ້ານໜອງເຮືອທອງ ທ່າຂາມ ນາຊຽງຄານ ບ້ານອື່ນໆອີກ ຮອດພຸ້ນລະ ບ້ານປາກເຊບັ້ງໄຟພຸ້ນ. ວິວງາມວ່າພີ່ນ້ອງເອີຍ. ອັນນີ້ເພິ່ນກຳລັງປູກອ້ອຍ ເຂດເມືອງໄຊບູລີຈະປູກອ້ອຍຫຼາຍ ສົ່ງເຂົ້າໂຮງງານນ້ຳຕານມິດລາວ ບ້ານແກ້ງແຮດ ທັງສວນອ້ອຍ ສວນມັນຕົ້ນ. ເປັນທາງປູຢາງສອງຊັ້ນພີ່ນ້ອງ. ບໍ່ແນ່ໃຈວ່າບໍລິສັດໃດມາເຮັດນີ້. ຂ້າມຫ້ວຍມາເບື້ອງນີ້ເປັນບ້ານນາສອບ. ໂອ້ ຕັດອ້ອຍຫາກັນແລ້ວໃໝ່ໆ ແລ້ວກໍຊິປູກຄືນໃໝ່ພີ່ນ້ອງ. ບໍ່ຄິດວ່າຊິໄດ້ທາງປູຢາງໄວປານນີ້ພີ່ນ້ອງ. ສຸດຍອດອີ່ຫຼີເນາະ. ຕ້ອງຂໍຊົມເຊີຍທາງຂັ້ນເທິງເນາະ ໂດຍສະເພາະທາງສະຫວັນນະເຂດ ທີ່ເພິ່ນເອົາໃຈໃສ່. ບ້ານນາສອບ ເພິ່ນລົງຢາງຮອງພື້ນແລ້ວເນາະ. ໂຄງການນີ້ປູຮອດບ້ານຍາງຄຳ ຄຸ້ມນາຂະໜາຍເນາະ. ສອບຖາມພະນັກງານເພິ່ນຫວ່າງກີ້ນີ້. ໂຊນທາງບ້ານໝາກນາວຍັງບໍ່ທັນໄດ້ປູເທື່ອ. ວິດີໂອສະທ້ອນແສງຕາເວັນພີ່ນ້ອງເອີຍ ບໍ່ຢາກງາມປານໃດ. ບັນຍາກາດຍາມແລງ. 5 ໂມງຍ່າງແລ້ວຕອນນີ້. ບ້ານຍາງຄຳກໍມີຫຼາຍຄຸ້ມ, ຄຸ້ມບ້ານເລົ່າ, ຄຸ້ມນາຂະໜາຍ, ມີປະມານສີ່ຄຸ້ມນີ້ລະ. ຂະຫຍາຍທາງກວ້າງກວ່າເກົ່າເນາະ. ເປັນບ້ານໃຫຍ່ອີ່ຫຼີເດ້ ບ້ານຍາງຄຳນະ. ມີໂຮງຮຽນມັດທະຍົມ. ນີ້ຄືຄຸ້ມນາຂະໜາຍ ໂຮງຢາຮອງພື້ນສຳເລັດ ມາສຸດຫາງບ້ານ. ຖາມຜູ້ທີ່ເຂົາເຈົ້າຮັບເໝົາ ເຂົາເຈົ້າວ່າເຮັດມາຮອດບ້ານນາຂະໜາຍເນາະ, ໜອງເລືອທອງຍັງບໍ່ທັນໄດ້ເຮັດຕໍ່ເທື່ອ. ຫາກະປູ ຫາກະລົງຢາງເນາະ ມາຮອດຫົວບ້ານນາສອກ ໃກ້ຈະສຳເລັດແລ້ວພີ່ນ້ອງເອີຍ. ດີໃຈນຳພີ່ນ້ອງຊາວບ້ານເຂດນີ້. ນີ້ຢູ່ທີ່ບ້ານເຄືອເຂົາກາດ ມີບຸນກອງເຂົ້າ ເປັນມື້ສຸດທ້າຍຂອງງານ ກຳລັງຄົບງານ ມີວົງດົນຕີວິໄຊສຽງສະຫວັນ ມາໃຫ້ຄວາມບັນເທີງ. ນີ້ວົງດົນຕີວິໄຊສຽງສະຫວັນ ມາໃຫ້ຄວາມບັນເທີງຄວາມມ່ວນຊື່ນ ກຳລັງຕິດຕັ້ງເວທີ ເພິ່ນຫາກະມາແຕ່ເຊໂນ. ຄົນຂາຍເຄື່ອງບໍ່ຫຼາຍປານໃດວະ. ນີ້ພາບບັນຍາກາດເນາະ ບ່າວສອນພາພີ່ນ້ອງມາເລາະມາທ່ຽວມາອັບເດດຖະໜົນຫົນທາງ ຈາກບ້ານເຄືອເຂົາກາດຫາບ້ານຍາງຄຳ. ມາຮອດນີ້ຂໍປິດ ຄລິບນີ້ໄວ້ສ່ຳນີ້ກ່ອນພີ່ນ້ອງ, ຄລິບໜ້າພົບກັນໃໝ່. ບາຍດີ.